ຈີນເທົາທີ່ອາໄສຢູ່ໃນຝັ່ງ ສປປ ລາວ ໄດ້ວ່າຈ້າງໃຫ້ຄົນໄທມີການຮັບ ແລະ ສົ່ງບັນຊີມ້າ ລວມທັງພວກບັດເອເລັກໂທຣນິກຕ່າງໆ ຈາກຝັ່ງໄທມາທີ່ ສປປ ລາວ ແຕ່ວ່າສຸດທ້າຍຖືກລວບ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການຮັບສົ່ງບັນຊີມ້າໃຫ້ກັບຈີນເທົາທີ່ວ່າອາໄສຢູ່ໃນຝັ່ງລາວ ແຕ່ວ່າສຸດທ້າຍຖືກຈັບ ແລະ ກໍບໍ່ຄຸ້ມຄ່າກັບຄ່າຈ້າງທີ່ໄດ້ໃນແຕ່ລະເດືອນ. ກໍຄືເຈົ້າໜ້າທີ່ຂອງໄທໄດ້ຈັບກຸມຊາຍໜຸ່ມຈາກແມ່ຟ້າຫຼວງ ຮັບຈ້າງສົ່ງບັນຊີມ້າຈາກຝັ່ງໄທມາທີ່ຝັ່ງລາວ ກໍຄືຮັບສາລະພາບວ່າໄດ້ຄ່າຈ້າງເດືອນໜຶ່ງ 10,000 ບາດຂອງໄທເທົ່ານັ້ນ. ເຊິ່ງວ່າໃນຂອງຂ່າວເຮົາໄດ້ມາຈາກແຟນເພຈຊຽງໃໝ່ນິວສ໌ ທີ່ວ່າເພິ່ນເອົາລົງໄວ້. ໃນວັນທີ 20 ຕຸລາ ປີ 2025 ຕຳຫຼວດຊຸດສືບສວນຂອງສະຖານີຕຳຫຼວດພູທອນຊຽງແສນ ຈັງຫວັດຊຽງລາຍ ໄດ້ລົງພື້ນທີ່ຕິດຕາມຈັບກຸມຜູ້ຕ້ອງຫາຄະດີຊື້ຂາຍບັນຊີມ້າ ໃນເຂດອຳເພີຊຽງແສນ ຈັງຫວັດຊຽງລາຍຂອງປະເທດໄທ. ໃນເວລາ 12 ໂມງ 30 ນາທີ ເຈົ້າໜ້າທີ່ຂອງໄທໄດ້ຮັບແຈ້ງຈາກສາຍລັບວ່າຈະມີການລັກລອບຂົນສົ່ງປຶ້ມບັນຊີທະນາຄານ ລວມທັງບັດອີເລັກໂທຣນິກ ແລະ ກະຊິມກາດຂອງໂທລະສັບ ຜ່ານບໍລິສັດຂົນສົ່ງຂອງເອກະຊົນ ເພື່ອທີ່ຈະສົ່ງອອກໄປຍັງປະເທດລາວ ແລະ ກະພັດສະດຸດັ່ງກ່າວຈະຖືກນຳສົ່ງຝາກໄວ້ທີ່ຈຸດຝາກລົດໜ້າຈຸດຜ່ານແດນຖາວອນສາມຫຼ່ຽມທອງຄຳ. ເວລາປະມານ 15 ໂມງ 5 ນາທີ ມີລົດຂົນສົ່ງຈາກບໍລິສັດຂົນສົ່ງເອກະຊົນໄດ້ຂັບເຂົ້າມາຈອດ ແລະ ພະນັກງານຂົນສົ່ງໄດ້ເອົາກ່ອງພັດສະດຸວາງໄວ້ທີ່ໂຕະຮັບສົ່ງ. ຫຼັງຈາກນັ້ນຊາຍຄົນໜຶ່ງໄດ້ຍ່າງອອກມາຮັບເອົາພັດສະດຸດັ່ງກ່າວເຂົ້າໄປດ້ານໃນ. ກໍຄືຕຳຫຼວດຊຸດສືບສວນກໍລໍຖ້າເນາະ ກໍຈຶ່ງໄດ້ສະແດງໂຕເຂົ້າຈັບກຸມ. ຜ່ານການສືບສວນເບື້ອງຕົ້ນ, ຊາຍຄົນດັ່ງກ່າວຊື່ທ້າວລຸງໂລດ ສະຫງວນນາມສະກຸນ, ອາຍຸ 35 ປີ, ທີ່ຢູ່ກໍຄືອຳເພີແມ່ຟ້າຫຼວງ ຈັງຫວັດຊຽງລາຍ. ພາຍໃນກ່ອງພັດສະດຸດັ່ງກ່າວ ມັນມີທັງໝົດກໍຄືຫົກກ່ອງ, ເຈົ້າໜ້າທີ່ຍຶດຂອງກາງໄດ້ທັງໝົດ. ໃນນັ້ນລວມມີ ໜຶ່ງ ກໍຄືປຶ້ມບັນຊີທະນາຄານຈຳນວນ 17 ເຫຼັ້ມ ຫຼືວ່າ 17 ຫົວ, ທະນາຄານອອມສິນ 12 ເຫຼັ້ມ ແລະ ກະທະນາຄານກະສິກອນໄທສີ່ເຫຼັ້ມ ແລະ ກະທະນາຄານກຸງເທບໜຶ່ງເຫຼັ້ມ ແລະ ຕໍ່ມາກໍຈະເປັນບັດ ATM ຫຼືວ່າບັດອີເລັກໂທຣນິກ ຈຳນວນ 19 ບັດ, ກໍມີບັດ ATM ຂອງທະນາຄານອອມສິນ 12 ອັນ, ບັດ ATM ທະນາຄານກະສິກອນໄທຫົກອັນ ແລະ ກະບັດ ATM ຂອງທະນາຄານກຸງເທບໜຶ່ງອັນ ແລະ ຕໍ່ມາກໍຈະເປັນຊິມກາດຂອງໂທລະສັບເຄືອຂ່າຍ AIS 20 ອັນ ແລະ ຕໍ່ມາກໍຈະເປັນໂທລະສັບມືຖື iPhone 8 Plus ໜຶ່ງເຄື່ອງ. ທ້າວລຸງໂລດ ຜູ້ຕ້ອງຫາໄດ້ໃຫ້ການວ່າຕົນເອງມີອາຊີບກໍຄືຮັບຝາກລົດ ແລະ ກໍໄດ້ຮັບຄ່າຈ້າງຈາກຊາຍໜຸ່ມທີ່ວ່າເປັນຄົນຈີນທີ່ອາໄສຢູ່ຝັ່ງ ສປປ ລາວ ໃຫ້ເປັນຜູ້ຮັບກ່ອງພັດສະດຸດັ່ງກ່າວ ໂດຍໃຫ້ຄ່າຈ້າງເປັນເງິນເດືອນ ກໍຄືຈະໄດ້ເດືອນໜຶ່ງ 10,000 ບາດ. ເຊິ່ງໄດ້ຮັບຄ່າຈ້າງມາແລ້ວປະມານ 2 ເດືອນ. ຫຼັງຈາກທີ່ວ່າໄດ້ຮັບພັດສະດຸສຳເລັດແລ້ວ, ຈະມີຊາຍຊາວໄທອີກໜຶ່ງຄົນມາຮັບຊ່ວງຕໍ່ ເພື່ອທີ່ຈະສົ່ງໄປຍັງຝັ່ງ ສປປ ລາວ. ເຈົ້າໜ້າທີ່ໄດ້ແຈ້ງຂໍ້ກ່າວຫາຕໍ່ກັບທ້າວລຸງໂລດໃນຖານກໍຄືເປັນຜູ້ສະໜັບສະໜູນ ຫຼືວ່າຊ່ວຍເຫຼືອດ້ວຍປະການໃດໆ ອັນເປັນການໃຫ້ຄວາມສະດວກໃນການທີ່ຜູ້ອື່ນກະທຳຜິດກ່ຽວກັບເລື່ອງຂອງການຊື້ຂາຍ, ໃຫ້ເຊົ່າ ຫຼືວ່າໃຫ້ຢືມບັນຊີເງິນຝາກ, ບັດອີເລັກໂທຣນິກ ແລະ ກະບັນຊີເງິນອີເລັກໂທຣນິກ ເພື່ອໃຊ້ໃນການກະທຳຄວາມຜິດທາງອາຍາ ທາງ ຂໍອະໄພ ກໍຄືເພື່ອໃຊ້ໃນການກະທຳຄວາມຜິດທາງອາຊະຍາກຳທາງເທັກໂນໂລຊີ ຕາມພະລາຊະກຳນົດມາດຕະການປ້ອງກັນ ແລະ ກະປາບປາມອາຊະຍາກຳທາງເທັກໂນໂລຊີ ພ.ສ. 2566. ຫຼັງຈາກນັ້ນໄດ້ນຳສົ່ງຜູ້ຕ້ອງຫາພ້ອມກັບຂອງກາງໃຫ້ກັບພະແນກສອບສວນ ເພື່ອຈະດຳເນີນຄະດີຕາມກົດໝາຍຕໍ່ໄປ. ນັ້ນກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນ ກໍຄືຈີນເທົາຢູ່ຝັ່ງ ສປປ ລາວ ໄປຈ້າງຄົນໄທໃຫ້ຮັບພັດສະດຸ ແລ້ວກໍໃຫ້ຄົນໄທອີກຄົນໜຶ່ງຮັບພັດສະດຸ ແລ້ວກໍສົ່ງຕໍ່ມາຝັ່ງ ສປປ ລາວເນາະ ກໍຄືໄດ້ເງິນເດືອນ 10,000 ບາດ ແຕ່ວ່າຕອນນີ້ຖືກຈັບ ກໍຄືທຽບກັນແລ້ວແມ່ນບໍ່ຄຸ້ມຄ່າເນາະ ເພາະວ່າໄດ້ເດືອນລະໝື່ນ ແຕ່ສຸດທ້າຍມາຕິດຄຸກ ກໍບໍ່ຮູ້ຄືກັນວ່າຊິຕິດດົນປານໃດເນາະ. ອັນນີ້ຈົບໄປສຳລັບເລື່ອງບັນຊີມ້າ ແລ້ວບັດນີ້ເຮົາມາຕໍ່ກັນທີ່ເລື່ອງຂອງແຮງງານລາວໜຶ່ງຄົນ ທີ່ວ່າໄປຮ່ວມກັບແຮງງານມຽນມາ 14 ຄົນ ທີ່ຈະລັກລອບເຂົ້າເມືອງແບບຜິດກົດໝາຍ ກໍຄືເຂົ້າປະເທດໄທ ແຕ່ວ່າສຸດທ້າຍກໍຄືເຈົ້າໜ້າທີ່ຕຳຫຼວດຂອງໄທສາມາດທີ່ຈະລວບໄວ້ໄດ້. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ ກໍຄືນັກລົບແຮງງານເຖື່ອນ ຫຼືວ່ານັກລົບແຮງງານເຖື່ອນ ເຊິ່ງວ່າເພິ່ນເອົາລົງໄວ້. ເຫດການນີ້ເກີດຂຶ້ນໃນຄືນຂອງວັນທີ 21 ຕຸລາ ປີ 2025 ທີ່ຜ່ານມາ ເວລາປະມານ 18 ໂມງ 30 ນາທີ. ເຈົ້າໜ້າທີ່ຕຳຫຼວດທາງຫຼວງໄດ້ລາດຕະເວນຢູ່ໜ້າໜ່ວຍບໍລິການຕຳຫຼວດທາງຫຼວງໄຊໂຍກ ພົບລົດ ຕູ້ ກໍຄືລົດ ຂໍອະໄພ ກໍຄືລົດໂຕໂຢຕ້າຟໍຈູນເນີສີດຳ ທີ່ບໍ່ຕິດປ້າຍທະບຽນ ກໍຄືມີລັກສະນະບັນທຸກຂອງໜັກຜິດປົກກະຕິ ຂັບມຸ່ງໜ້າໄປເຂດຕົວເມືອງການຈະນະບູລີ. ເຈົ້າໜ້າທີ່ຈຶ່ງໄດ້ສົ່ງສັນຍານໃຫ້ຢຸດ, ແຕ່ວ່າລົດຄັນດັ່ງກ່າວໄດ້ຂັບເລັ່ງເຄື່ອງໜີໄປຢ່າງວ່ອງໄວ. ຕຳຫຼວດທາງຫຼວງໄດ້ຂັບລົດໄລ່ຕາມຢ່າງກະຊັ້ນຊິດ, ຕິດຕາມຢ່າງໃກ້ຊິດ, ພ້ອມກັບປະສານງານກັບ ສພ ເມືອງການຈະນະບູລີ ຊ່ວຍສະກັດຈັບ. ລົດຟໍຈູນເນີຄັນດັ່ງກ່າວໄດ້ຂັບໜີເຂົ້າໄປເສັ້ນທາງຫຼວງໝາຍເລກ 3229 ແລະ ກໍລ້ຽວເຂົ້າເສັ້ນທາງໃນໝູ່ບ້ານ. ຫຼັງຈາກໄລ່ລ່າກັນກວ່າ 30 ກິໂລແມັດ, ລົດໄດ້ຫຼຸດໂຄ້ງ ກໍຄືບໍລິເວນບ້ານພູປະດູ່ ຕຳບົນໜອງບົວ ອຳເພີເມືອງ ຈັງຫວັດການຈະນະບູລີ ແລະ ກໍພຸ່ງຊົນເຂົ້າກັບເສົາໄຟແຮງສູງຢ່າງແຮງເນາະ ກໍຄືຈົນເຮັດໃຫ້ເສົາໄຟແຮງສູງນັ້ນຫັກລົ້ມລົງ ແລະ ກໍໃນເວລານັ້ນ ຄົນຂັບລົດຕູ້ຄັນດັ່ງກ່າວກໍໄດ້ອາໄສຄວາມມືດເປີດປະຕູລົດ ແລ້ວກໍຫຼົບໜີເຂົ້າປ່າໄດ້ທັນ ແລະ ກໍປະຖິ້ມລົດພ້ອມກັບຜູ້ໂດຍສານທີ່ເປັນແຮງງານເຖື່ອນໃນທີ່ເກີດເຫດ. ເຈົ້າໜ້າທີ່ສາມາດຄວບຄຸມຕົວແຮງງານເຖື່ອນທັງໝົດ 15 ຄົນ, ເຊິ່ງວ່າເປັນເພດຊາຍເຈັດຄົນ ແລະ ກໍເພດຍິງແປດຄົນ. ໃນຈຳນວນນີ້ມີຜູ້ຍິງທີ່ວ່າເປັນຄົນລາວ ຫຼືວ່າສັນຊາດລາວໜຶ່ງຄົນ ແລະ ກໍສ່ວນທີ່ເຫຼືອແມ່ນຊາວມຽນມາ. ແຮງງານທັງໝົດບໍ່ມີຜູ້ໃດໄດ້ຮັບບາດເຈັບຈາກອຸບັດຕິເຫດໃນຄັ້ງນີ້. ສຳລັບຄຳໃຫ້ການຂອງແຮງງານຕ່າງດ້າວຜ່ານລ່າມແປ ກໍຄືຈາກລ່າມແປທີ່ເປັນຄົນມຽນມາ ກໍຄືແຮງງານ 14 ຄົນຮັບສາລະພາບວ່າເປັນຊາວເມືອງຢ່າງກຸ້ງ ແລະ ກໍເມືອງມັນດາເລ ປະເທດມຽນມາ, ສ່ວນອີກໜຶ່ງຄົນແມ່ນເປັນຄົນຈາກປະເທດລາວ. ພວກເຂົາກໍຄືໄດ້ລັກລອບເຂົ້າປະເທດໄທໂດຍຜ່ານຊ່ອງທາງທຳມະຊາດຕາມແນວຊາຍແດນລະຫວ່າງພະຍາຕອງຊູ ແລະ ກໍໄດ້ຂຶ້ນລົດທີ່ບ້ານພະເຈດີສາມອົງ ເພື່ອມຸ່ງໜ້າເຂົ້າໄປໃນເຂດຕົວເມືອງການຈະນະບູລີ. ແຮງງານແຕ່ລະຄົນໄດ້ຈ່າຍຄ່ານາຍໜ້າໃຫ້ກັບນາຍໜ້າຜູ້ນຳພາເຂົ້າມາໃນປະເທດໄທ ສູງເຖິງ 15,000 ບາດ ຫາ 25,000 ບາດ ຂຶ້ນກັບໄລຍະທາງ ເພື່ອຈະຖືກສົ່ງໂຕໄປເຮັດວຽກຕາມຈັງຫວັດຕ່າງໆ ໃນຊັ້ນໃນຂອງປະເທດໄທ. ເຈົ້າໜ້າທີ່ໄດ້ນຳຕົວແຮງງານຕ່າງດ້າວທັງໝົດ 15 ຄົນ ສົ່ງໃຫ້ກັບພະນັກງານສອບສວນ ສພ ເມືອງການຈະນະບູລີ ດຳເນີນຄະດີໃນຂໍ້ຫາເປັນບຸກຄົນຕ່າງດ້າວຫຼົບໜີເຂົ້າເມືອງ ແລະ ກະຢູ່ໃນ ຂໍອະໄພ ຢູ່ໃນລາຊະອານາຈັກໄທ ໂດຍທີ່ວ່າບໍ່ໄດ້ຮັບອະນຸຍາດ. ຈະມີການປະສານງານກັບການໄຟຟ້າສ່ວນພູມິພາກ ເພື່ອປະເມີນຄວາມເສຍຫາຍຂອງເສົາໄຟທີ່ຖືກລົດຕຳ. ຕຳຫຼວດຈະສືບຕໍ່ຫາເລື່ອງຂອງເຈົ້າຂອງລົດ ຫຼືວ່າຜູ້ຂັບລົດຟໍຈູນເນີຄັນດັ່ງກ່າວ ເພື່ອເອີ້ນໂຕມາສອບສວນກ່ຽວກັບການຂົນສົ່ງແຮງງານຜິດກົດໝາຍຕໍ່ໄປ. ອັນນີ້ກໍຄືເລື່ອງຂອງການລັກລອບເຂົ້າເມືອງຜິດກົດໝາຍທີ່ວ່າເກີດຂຶ້ນໃນປະເທດໄທເນາະ, ແຕ່ວ່າມີຄົນລາວເຮົາໜຶ່ງຄົນທີ່ວ່າໄປກ່ຽວຂ້ອງ ແລະ ກໍມີຄົນມຽນມາ ຂໍອະໄພ ມີຄົນມຽນມາອີກຈຳນວນ 14 ຄົນເນາະ ທີ່ວ່າລັກລອບເຂົ້າເມືອງເນາະ, ເຊິ່ງວ່າມີນາຍໜ້າເປັນຄົນໄທທີ່ວ່າຂັບລົດຫັ້ນເນາະ, ກໍຄືຂັບລົດແລ້ວກໍຫຼົບໜີໄປໄດ້. ຕອນນີ້ກໍຈັບໄດ້ສະເພາະແຕ່ແຮງງານ, ແຕ່ວ່າຄົນຂັບລົດ ຫຼືວ່ານາຍໜ້າຜູ້ທີ່ວ່າພາເຂົ້າເມືອງຫັ້ນຍັງຈັບບໍ່ໄດ້ເທື່ອເນາະ. ຖ້າວ່າມີຄວາມຄືບໜ້າ ເຮົາຈະລາຍງານເພີ່ມເຕີມ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.